ສະບາຍດີເນາະພີ່ນ້ອງເຮົາ ຢູ່ຂ້າພະເຈົ້າຊ່າງຊາຍເນາະ. ມື້ນີ້ຝົນບໍ່ຕົກເນາະມື້ນີ້ ແຕ່ກະມີເປັນຝົນຝອຍມາເປັນໄລຍະເນາະ. ສຳລັບມື້ນີ້ ເຮົາກະຊິມາເປັນລົດໄຖເຮົາຄືເກົ່າເນາະນີ້ເນາະ ໃນເລື່ອງຂອງເບຣກນີ້ເນາະ ເຮັດເບຣກເຮົາຄືເກົ່າ. ຄັນຝົນບໍ່ຕົກເນາະ ມັນກະຊິໄດ້ເຮັດໄປຫຼາຍຢ່າງຢູ່ ແຕ່ຖ້າຝົນຕົກກະຄືຊິໂຈະອີກແບບວານນີ້ເນາະ. ວານນີ້ກະເຮັດໄປໄດ້ໜ້ອຍດຽວກະໂຈະອີກ. ເອົາ ດຽວເຮົາໄປເບິ່ງນຳກັນເນາະ ວ່າມື້ນີ້ເຮົາຊິເຮັດຫຍັງແດ່. ໃນສ່ວນຕິດຕັ້ງຝາເບຣກເນາະ ເຮົາກະຕິດຕັ້ງເສັດແລ້ວລະ ແຕ່ຊ່າງຊາຍຊິເຮັດໂຕປະຄອງເບຣກນີ້ເນາະ ປະຄອງຝາເບຣກນີ້ເນາະ ປະຄອງຝາເບຣກບໍ່ໃຫ້ມັນຕົກລ່ອງນີ້ເນາະ ບໍ່ໃຫ້ມັນຕົກລ່ອງນີ້ ເວລາມັນທຳງານ ມັນຊິຕົກອຽງມາເບື້ອງນີ້ເນາະ. ເຮົາຢາກໃຫ້ມັນມາຢູ່ຈັ່ງຊີ້ເນາະ ເຮົາບໍ່ໃຫ້ມັນຕົກລ່ອງໄປຊັ້ນ ເຮົາຕົກລ່ອງໄປຊີ້ເນາະ ເຮົາຊິໃຫ້ມາຢູ່ໃຫ້ມັນຊື່ກັບອັນໂຕໂມເລ່ເຮົາເນາະ ໂຕປອກໂມເລ່ເຮົາ. ຊ່າງຊາຍວ່າຊິເຮັດໂຕປະຄອງມັນໄວ້ເນາະ ເພາະວ່າຄັນມັນບໍ່ຊື່ເນາະ ມັນອຽງໄປ ອຽງອອກຈາກກັນໂມເລ່ນີ້ເນາະ ມັນກະຢ້ານມັນເບຣກບໍ່ເຕັມທີ່ ເບຣກບໍ່ຢູ່ດີ. ຊ່າງຊາຍກະເລີຍວ່າຊິເຮັດໂຕປະຄອງ ແລ້ວກະໃສ່ສະປຣິງນີ້ເນາະ ສະປຣິງຍົກນີ້ເນາະ ຊິເຮັດສະປຣິງມາດຶງຍົກໄວ້ນີ້ເນາະ ຍົກລູກເຕະໄວ້ເນາະ ໃສ່ສະປຣິງຍົກໄວ້. ເຮົາຕ້ອງໃສ່ສະປຣິງດຶງເນາະ ດຶງໃຫ້ມັນຍົກໄວ້. ກະຕິດຕາມນຳກັນເນາະ ດຽວວ່າເຮົາຊິເຮັດໄດ້ຫຼາຍໜ້ອຍສ່ຳໃດມື້ນີ້ ຕິດຕາມນຳກັນ. ມາສະຫຼຸບວຽກງານເຮົາມື້ນີ້ເນາະ ມື້ນີ້ວຽກງານເຮົາກະຊິຊ່າງຊາຍເວົ້າໄວ້ແຕ່ຕອນເຊົ້າເນາະວ່າ ຊິເຮັດໂຕປະຄອງເບຣກເນາະ ແລ້ວກະໃສ່ສະປຣິງໂຕດຶງລູກເຕະສາຍພານເນາະ ສະປຣິງໂຕດຶງລູກເຕະສາຍພານ ເຮົາກະຕິດຕັ້ງແລ້ວແລ້ວເນາະ. ໂຕນີ້ເປັນສະປຣິງນະ ສະປຣິງດຶງໂຕລູກເຕະນີ້ເນາະ ດຶງໂຕລູກເຕະນີ້ໃຫ້ມັນລອຍຂຶ້ນເນາະ ໃຫ້ມັນລອຍຂຶ້ນ ມັນຈັ່ງອັນນະ ຈຶ່ງເປັນໂຕຕຶງສາຍພານເນາະ ໃຫ້ສາຍພານມັນເຄັ່ງເນາະ. ໂຕນັ້ນຊິເປັນໂຕເຕະສາຍພານຂຶ້ນ ດັນສາຍພານຂຶ້ນເນາະ. ໂຕນີ້ຊິເປັນສະປຣິງດຶງເນາະ ທີ່ເຮົາໃສ່ກັນ ແຕ່ວ່າສະປຣິງໂຕນີ້ ຕາມທີ່ຊ່າງຊາຍໂຍກອັນນີ້ເບິ່ງ ຄືວ່າມັນຍັງຢາກອ່ອນໆຢູ່ເນາະ ບໍ່ຢາກແຂງປານໃດ ບໍ່ຢາກແຂງປານໃດ. ແຕ່ຖ້າມັນຍັງອ່ອນຢູ່ ກະຊິໄດ້ໃສ່ອີກອັນໜຶ່ງເນາະ ໃສ່ອີກອັນໜຶ່ງເປັນສາມອັນ ເພື່ອໃຫ້ມັນເອົາເຄັ່ງນີ້ເນາະ ໃຫ້ມັນຕຶງສາຍພານເຄັ່ງໆນະ ເພາະວ່າໃນການໃຊ້ງານມັນຕ້ອງໃຫ້ສາຍພານຕຶງແດ່ ແລ້ວກະເວລາເຮົາຢຽບເບຣກລົງເນາະ ກະຕ້ອງໃຫ້ມັນຢ່ອນສາຍພານໄດ້ຫຼາຍໆເນາະ ໃນການທຳງານຂອງມັນ. ດຽວເຮົາ ຕອນນີ້ເຮົາໃສ່ໄວ້ສອງເສັ້ນກ່ອນ ເພາະວ່າເຮົາຕ້ອງລອງກ່ອນເນາະ ລອງໃສ່ສາຍພານເບິ່ງກ່ອນວ່າມັນຊິເຄັ່ງບໍ່. ຖ້າເຄັ່ງກະຖືວ່າລອດໄປເນາະ ຖ້າບໍ່ເຄັ່ງກະແມ່ນໄດ້ໃສ່ອີກເສັ້ນໜຶ່ງເນາະ ສຳລັບສະປຣິງໂຕດຶງສາຍພານເນາະ. ດຽວເບິ່ງກັນຕື່ມອີກບາດໜຶ່ງ ຫຼັງຈາກເຮົາຕິດຕັ້ງສາຍພານພຸ້ນລະ. ນີ້ກະໂຕເປັນຊຸດຈ່ອງມັນເນາະ ເປັນເຫຼັກ ຊ່າງຊາຍກະມາຈອດໂຕນີ້ ຈັບນັອດເນາະ ຈັບນັອດໃສ່ນີ້ ຈອດໃສ່ກັບເຫຼັກສາກເນາະ. ສ່ວນໂຕນີ້ກະແມ່ນເອົານັອດມາຫັນໃສ່ຮູມັນເລີຍ. ພະຍາຍາມໃຊ້ແບບເດີມໆເນາະ ກະບໍ່ແຕ່ງຫຼາຍ ເພາະວ່າມັນ ເພື່ອມີການສ້ອມການຫຍັງ ມັນຈັ່ງຊິສ້ອມບຳລຸງງ່າຍ. ສຳລັບຕົວປະຄອງເນາະ ປະຄອງຜ້າເບກເຮົາ ທຳອິດ ຊ່າງຊາຍຕັດໃສ່ທາງເທິງເນາະ ໃສ່ທາງເທິງນີ້ເນາະ ໃສ່ທາງເທິງໃຫ້ມັນພໍດີເນາະ ເພາະວ່າເຮົາຕັດຢາງມັນບໍ່ພຽງເນາະ ແມ່ນພໍດີລະ. ບັດນີ້ເອົາມາໃສ່ແລ້ວມັນຄຸງຕົວນີ້ ຄຸງຕົວນີ້ ກໍເລີຍວ່າຫຍັບລົງມາຢູ່ລຸ່ມ ຫຍັບລົງມາໄວ້ຢູ່ລຸ່ມນີ້. ບັດມາໄວ້ຢູ່ລຸ່ມແລ້ວພັດວ່າອັນຕັດນີ້ແຄບເຂົ້າໂພດ ກໍເລີຍບໍ່ພໍ ກໍເລີຍໄດ້ຈອດເຫຼັກເສີມໃສ່ ເປັນບໍ່ງາມໄປເລີຍ ກະຢ່າມັນເນາະ ເພາະວ່າຕົວນີ້ມັນກໍ ສ່ວນອື່ນມັນກໍບັງໄປເບິດແລ້ວເນາະ ບໍ່ເຫັນລະ. ຊິປະມານນີ້ເນາະ ສຳລັບອັນນ່າ ຕົວປະຄອງເບກ ແລ້ວກະໂຕດຶງສາຍພານເນາະ ສະປຣິງດຶງສາຍພານ ດຶງລູກເຕະເນາະ ມັນກະຊິທຳງານຢູ່ປະມານນີ້ເນາະ. ເວລາເຮົາຢຽບ ເຮົາຢຽບເນາະ ມັນກະຊິດຶງເບກ ດຶງເບກລົງມາໃຫ້ເບກໂມເລ່ເລີຍ ດຶງເບກເຮົາ ເວລາເຮົາຢຽບ ຢຽບລູກເຕະລົງເນາະ. ສຳລັບພີ່ນ້ອງເຮົາທີ່ຖາມກັນເຂົ້າມາໃນເລື່ອງຂອງລະບົບເບກເນາະ ແຕ່ວ່າຕອນນີ້ຍັງບໍ່ທັນໄດ້ແລ້ວເນາະ ເພາະວ່າບໍ່ທັນໄດ້ເຮັດໂຕລະບົບຢຽບເບກມັນມາເທື່ອ ກໍຍັງອີກຫຼາຍຂັ້ນຕອນຢູ່. ດຽວຕອນນີ້ເຮົາເຮັດເປັນລະບົບດຶງສາຍພານໄວ້ກ່ອນ. ແຕ່ຖ້າເບິ່ງມື້ອື່ນນຳກັນເນາະ ມື້ອື່ນວ່າຊ່າງຊາຍຊິເຮັດວຽກຫຍັງມື້ອື່ນນີ້ ຊິເຮັດໂຕເບກຕໍ່ບໍ ຫຼືຊິເຮັດໃນສ່ວນອື່ນກ່ອນ ກະຖ້າເບິ່ງນຳກັນເນາະ. ມື້ແລງຄິດເບິ່ງອີກກ່ອນ ວ່າໃຈໜຶ່ງກະຢາກອັນນ່າ ຕໍ່ກັກດັງນີ້ເນາະ ຕໍ່ກັກດັງນີ້ ເພາະວ່າຄັນເຮັດລະບົບເບກ ລະບົບອັນນັ້ນລະຢ້ານວ່າມັນຄຸງເຮົາເນາະ. ເພາະວ່າລະບົບເບກມັນກະຊິຢູ່ທາງພື້ນນີ້ເນາະ ຢູ່ທາງພື້ນນີ້ ຢ້ານມັນຄຸງເຮົາເວລາເຮົາເຂົ້າໄປເຮັດວຽກນຳພວກກັກດັງເນາະ. ຈັ່ງໃດກະຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.